ຄຸນສົມບັດຂອງການປະຖົມພະຍາບານມີ: ໜຶ່ງ, ຕ້ອງເປັນຜູ້ສັງເກດການໃຫ້ຖີ່ຖ້ວນ ແລະ ວ່ອງໄວທີ່ສຸດເຖິງສະພາບຂອງຄົນເຈັບ. ສອງ, ຕ້ອງເປັນຄົນຄົ້ນຄວ້າ. ສາມ, ຕ້ອງເປັນຜູ້ຊຳນານ. ສີ່, ຕ້ອງເປັນຄົນຍິ້ມແຍ້ມແຈ່ມໃສໃນການເຮັດວຽກງານຂອງຕົນເອງ. ຫ້າ, ຕ້ອງອະທິບາຍຢ່າງແຈ່ມແຈ້ງໃຫ້ແກ່ຜູ້ທີ່ມາຊ່ວຍວຽກເຮົາ. ຫົກ, ຕ້ອງເປັນຄົນອົດທົນຜ່ານຜ່ານານາປະການໃນເວລາໃຫ້ແກ່ການປິ່ນປົວຢູ່. ເຈັດ, ຕ້ອງຕັດສິນໃຈປົວຄົນເຈັບເພື່ອຄວາມປອດໄພຂອງເຂົາເຈົ້າ. ຄຸນສົມບັດຂອງການປະຖົມພະຍາບານມີ: ໜຶ່ງ, ຕ້ອງເປັນຜູ້ສັງເກດການໃຫ້ຖີ່ຖ້ວນ ແລະ ວ່ອງໄວທີ່ສຸດເຖິງສະພາບຂອງຄົນເຈັບ. ສອງ, ຕ້ອງເປັນຄົນຄົ້ນຄວ້າ. ສາມ, ຕ້ອງເປັນຜູ້ຊຳນານ. ສີ່, ຕ້ອງເປັນຄົນຍິ້ມແຍ້ມແຈ່ມໃສໃນການເຮັດວຽກງານຂອງຕົນເອງ. ຫ້າ, ຕ້ອງອະທິບາຍຢ່າງແຈ່ມແຈ້ງໃຫ້ແກ່ຜູ້ທີ່ມາຊ່ວຍວຽກເຮົາ. ຫົກ, ຕ້ອງເປັນຄົນອົດທົນຜ່ານຜ່ານານາປະການໃນເວລາໃຫ້ແກ່ການປິ່ນປົວຢູ່. ເຈັດ, ຕ້ອງຕັດສິນໃຈປົວຄົນເຈັບເພື່ອຄວາມປອດໄພຂອງເຂົາເຈົ້າ. ຕົວຢ່າງວິທີປະຖົມພະຍາບານຂັ້ນຕົ້ນ ວິນເມົາແດດ. ໜຶ່ງ, ຂໍຄວາມຊ່ວຍເຫຼືອຈາກຄົນທີ່ຢູ່ບໍລິເວນນັ້ນ. ສອງ, ພາຄົນເຈັບເຂົ້າຮົ່ມ ແລະ ໃຫ້ມີອາກາດສົດລຸລ່ວງດີ. ສາມ, ຄວນແກ້ເສື້ອຄົນເຈັບອອກເພື່ອໃຫ້ອາກາດສະດວກຕໍ່ການເດີນຫາຍໃຈ. ສີ່, ຕໍ່ມາໃຫ້ຄົນເຈັບດົມຢາດົມເພື່ອໃຫ້ຄົນເຈັບມີອາການດີຂຶ້ນ. ຫ້າ, ຖ້າຄົນເຈັບມີອາການດີຂຶ້ນໃຫ້ດື່ມນ້ຳ